ສະບາຍດີສາວໆ ຫຼືວ່າແມ່ເຮືອນແມ່ຊານ ຜູ້ບອກຜູ້ບ່າວ ພໍ່ເຮືອນພໍ່ຊານກໍໄດ້ເນາະ ເພາະວ່າດຽວນີ້ນະວ່າ ທ່ານຜູ້ຊາຍທັງຫຼາຍກໍມັກເຂົ້າຄົວເຮັດກິນໄດ໋. ມາໆ ເຮົາມາຮຽນເຮັດເຂົ້າໜົມແໜບ. ເຂົ້າໜົມແໜບນີ້ເປັນເຂົ້າໜົມທີ່ແບບວ່າ ຊິວ່າຈັ່ງໃດ ສ່ວນຫຼາຍເພິ່ນນິຍົມເຮັດໃນຕອນຍາມບຸນເຂົ້າພັນສາ ອອກພັນສາ ຫຼືວ່າຫໍ່ເຂົ້າປະດັບດິນ ທີ່ວ່າເພິ່ນເຮັດໃສ່ບາດເນາະ. ແຕ່ວ່າເຮົາກໍຫາຊື້ກິນໄດ້ຕາມຕະຫຼາດ ເພິ່ນກໍເຮັດຂາຍຢູ່. ວິທີເຮັດບໍ່ໄດ້ຍາກ ໄສ້ແຊບ ຫວານມັນ ແລ້ວກໍແປ້ງນຸ້ມໆ. ນີ້ ເອົາເປັນໄສ້ໝາກພ້າວຂູດ ແຊບເນາະ. ເຮົາມາເລີ່ມເຮັດກັນເລີຍ. ອັນນີ້ຄືຂ້ອຍຈະເຮັດສ່ວນໄສ້ກ່ອນເດີ. ຂ້ອຍເອົານ້ຳ 200 ມິລລີໃສ່ລົງໄປໝໍ້ຄ້າງ ແລ້ວກໍເປີດໄຟ ໃສ່ນ້ຳຕານໄປສີ່ຂີດ. ນ້ຳຕານນີ້ຖ້າຢາກໃຫ້ໄສ້ຂະໜົມເຮົາມັນແດງງາມເນາະ ເຮົາກໍໃສ່ນ້ຳຕານແດງເດີ ຫຼືວ່ານ້ຳຕານ ອັນນ່າ ກະປິດກໍໄດ້ເດີ ນ້ຳຕານປິບ ແຕ່ຂ້ອຍເອີ້ນກະປິດ ເພາະວ່າຂ້ອຍຄົນສະຫວັນ. ຫຼັງຈາກນັ້ນລະກໍໃສ່ໝາກພ້າວຂູດລົງໄປນະ ເຈັດຂີດ. ຢ່າລືມໃສ່ເກືອນຳເດີ ຈັກໜຶ່ງບ່ວງ ໜຶ່ງບ່ວງນ້ອຍເດີ ໜຶ່ງບ່ວງປາຍ ບ່ວງນ້ອຍ ເພາະວ່າໃຫ້ມັນຕັດຫວານໜ້ອຍໜຶ່ງ. ຂ້ຽວໄປເລື້ອຍຈົນໃຫ້ຮູ້ສຶກວ່າມັນແຫ້ງພໍດີຫັ້ນແຫຼະ. ໄຟອ່ອນກາງ. ອັນນີ້ຖືວ່າໄດ້ແລ້ວ ແລ້ວເຮົາກໍເອົາຂຶ້ນໄປພັກ ປະໃຫ້ມັນອຸ່ນຈັກໜ້ອຍໜຶ່ງ ພໍປັ້ນໄດ້. ຖ້າມັນຮ້ອນແລ້ວເຮົາປັ້ນມັນກໍຈະຮ້ອນມື. ສ່ວນປັ້ນໄສ້ນະ ນ້ອຍໃຫຍ່ແລ້ວແຕ່ຜູ້ມັກເດີ. ແລ້ວກະໄສ້ໝາກພ້າວນີ້ ຖ້າວ່າເອົາໝາກພ້າວເຮັດຕ້ອງເປັນໝາກພ້າວແກ່ເດີ. ຫຼັງຈາກນັ້ນຂ້ອຍມາເຮັດສ່ວນແປ້ງ. ແປ້ງນີ້ຄືນ້ຳ 300 ມິລລີ ແລ້ວກະກະທິ ກະທິນີ້ຂ້ອຍໃສ່ໄປ 350 ມິລລີ. ນ້ຳຕານສາມບ່ວງຕັກກິນ ຫຼືວ່າສີ່ບ່ວງຕັກກິນເລີຍກໍໄດ້. ເກືອໜຶ່ງບ່ວງນ້ອຍ ແລ້ວກໍຕີໃຫ້ນ້ຳຕານກັບເກືອລະລາຍກ່ອນ ເພາະເວລາເຮົາປະສົມແປ້ງມັນຈຶ່ງລົດຊາດໄປທົ່ວເຖິງ. ຫຼັງຈາກນັ້ນເຮົາກໍໃສ່ແປ້ງເຂົ້າໜຽວສອງຂີດ. ແລ້ວກໍໃສ່ແປ້ງເຂົ້າຈ້າວເນາະ ແປ້ງເຂົ້າຈ້າວນີ້ເຄິ່ງຂີດ. ບາງຄົນເຂົາຈະບໍ່ໃສ່ແປ້ງເຂົ້າຈ້າວ ແຕ່ວ່າຂ້ອຍໃສ່ ເພາະວ່າແປ້ງເຂົ້າຈ້າວຈະຊ່ອຍໃຫ້ຂະໜົມແໜບເຮົາມັນບໍ່ແຂງຫຼາຍໃນເວລາມັນເຢັນ. ນວດໄປເລື້ອຍໆເດີ ນວດໄປບໍ່ໄດ້ດົນດອກ ຈົນມັນນຽນພຸ້ນແຫຼະ. ບາງຄົນເຂົາບໍ່ໃສ່ແປ້ງເຂົ້າຈ້າວ ອັນນີ້ຈະບອກອີກເນາະ ແຕ່ວ່າຂ້ອຍນະໃສ່ ເພາະວ່າສັງເກດໂລດວ່າຫຼາຍໆຄົນທີ່ເຮັດຂາຍເນາະ ຖ້າວ່າເຮົາບໍ່ທັນໄດ້ກິນນະ ແຄ່ເຮົາເປີດນີ້ມັນກະ ອັນນ່າ ຖືກລົມມັນກະແຂງແລ້ວ ເພາະວ່າມັນເປັນແປ້ງເຂົ້າໜຽວ ມັນກະທຳມະດາຢູ່ແລ້ວ. ຫຼັງຈາກເຮົານວດນຽນທຸກຢ່າງແລ້ວ ເຮົາກະຖືວ່າໃຊ້ໄດ້. ອັນນີ້ນີ້ຄືຖາດທີ່ວ່າຈະວາງກ້ອນຂະໜົມທີ່ເຮົາປັ້ນ ກະເອົານ້ຳມັນນະທາໃສ່ແດ່ ເພື່ອວ່າບໍ່ໃຫ້ມັນຕິດຖາດ ຫຼືວ່າໃສ່ຫຼາຍໆກໍໄດ້ ມັນກໍຈະຊ່ອຍໃຫ້ຂະໜົມແປ້ງທີ່ເຮົາປັ້ນໃສ່ໆ ເວລາເຮົາພັກເຮົາວາງຫັ້ນນະ ເພື່ອວ່າເຮົາຊິແລ້ວປັ້ນເນາະ ມັນຈຶ່ງບໍ່ແຫ້ງ. ແລ້ວກະໃນຕອນທີ່ເຮົາປັ້ນສ່ວນໄສ້ນີ້ນະ ເພາະວ່າເຮົາຍັງບໍ່ໄດ້ຫໍ່ງ່າຍ ເຮົາກະຫາແນວປົກເດີ ເອົາແພປົກແດ່ ມັນທຳມະດາຢູ່ແລ້ວ ມັນເປັນແປ້ງ ແຮ່ງເປັນແປ້ງເຂົ້າຈ້າວ ແປ້ງເຂົ້າໜຽວນີ້ນະ ມັນຈະແຫ້ງໄວໆ ຖ້າມັນຖືກລົມ. ພະຍາຍາມຫາແພປົກ ຫຼືວ່າຫາຖາດປົກ. ແລ້ວກະທານ້ຳມັນນຳ ທານ້ຳມັນທຸກໜ່ວຍເລີຍທີ່ເຮົາປັ້ນ ເພື່ອວ່າເຮົາວາງທັບກັນມັນຈະບໍ່ຕິດກັນເດ້. ເຮົາຕ້ອງທານ້ຳມັນນຳ ເອົາຈຸ່ມລົງນ້ຳມັນກໍໄດ້ ຫຼືວ່າເອົານ້ຳມັນ ເອົາແປ້ງນະ ລູບໆຕາມກ້ອນແປ້ງແບບຊີ້. ເຫັນບໍ່? ລູບທຸກອັນເລີຍ ໃຫ້ມັນທົ່ວກັນ ເພາະວ່າເວລາເຮົາວາງທັບກັນມັນຈຶ່ງບໍ່ຕິດກັນ ເພື່ອເຮົາຊິຫໍ່. ແລ້ວເຮົາກໍເອົາແພພັກ ເອົາແພປົກໄວ້ນີ້ເດີ. ຖ້າວ່າຜູ້ໃດເຮັດຊ້າຫັ້ນນະ ຫຼືວ່າເຮັດໄວໆ ຖ້າເຮັດໄວໆກໍຟ້າວຫໍ່ ເພາະວ່າແປ້ງມັນຈະດ້ານກ່ອນເດ້. ມັນເປັນ ຊິວ່າຈັ່ງໃດເກາະ ແປ້ງເຂົ້າໜຽວ ຖ້າມັນຖືກລົມຫຼາຍມັນກໍຈະດ້ານ. ໃນການຫໍ່ ມັນຈະມີຫຼາຍວິທີໃນການຫໍ່ ແບບເປັນຕັດໃບຕອງແບບມົນ ຫຼືວ່າຕັດແບບຍາວແບບໃດເນາະ. ແຕ່ວ່າອັນນີ້ຂ້ອຍຫໍ່ແບບຊີ້ ຂ້ອຍຫໍ່ແບບປະຢັດ ເພາະວ່າກະຢູ່ເມືອງນອກວ່າໃບຕອງມັນຢາກແພງ. ຫໍ່ກະຄືຂ້ອຍຫໍ່ມີແຕ່ ໃບຕອງໃບດຽວ ແຜ່ນດຽວຫັ້ນນະ. ຫໍ່ກ້ອນນ້ອຍກ້ອນໃຫຍ່ແລ້ວແຕ່ຜູ້ມັກ, ແຕ່ວ່າຂະໜົມແໜບນີ້ ມັນຈະເປັນອອກກ້ອນນ້ອຍໆ ມັນບໍ່ໄດ້ໃຫຍ່ເນາະ, ກ້ອນນ້ອຍໆ ພໍດີຄຳ. ເວລາຫໍ່ເຂົ້າຕົ້ມນີ້ ຄິດຮອດບ້ານ ຄິດຮອດບ້ານໄດ໋ ເພາະວ່າສ່ວນຫຼາຍມີແຕ່ແມ່ເພິ່ນຫໍ່. ສ່ວນຍາມບຸນເນາະ ເຮັດຫໍ່ຊ່ອຍແມ່, ຫໍ່ກໍຫໍ່ບໍ່ງາມຄືແມ່ເຮັດດອກ. ເຫັນບໍ່ ວິທີເຮັດບໍ່ໄດ້ຍາກເລີຍໃດ໋. ຢ່າລືມເດີ ຖ້າວ່າບໍ່ຢາກໃຫ້ແປ້ງມັນແຂງຫັ້ນນະ ເວລາເຮົາເຮັດ ປັ້ນກ້ອນແປ້ງໄວ້ແບບຊັ້ນນະ ຫາແພປົກໄວ້ແດ່ ຖ້າເຮົາບໍ່ເຮັດເລີຍນະ ເອົາແພຜ້າຂາວນະ ຜ້າບາງຂາວ ຫຼືວ່າເຮົາປັ້ນໃສ່ ເອົາຖົງຢາງປົກກໍໄດ້ ຫໍ່ກໍໄດ້ ເພື່ອວ່າບໍ່ໃຫ້ແປ້ງມັນຖືກອາກາດ ມັນຈະດ້ານ ເຖິງມັນຈະໜຶ້ງສຸກ ມັນກໍຍັງຢາກດ້ານ ເພາະມັນເປັນແປ້ງເຂົ້າໜຽວ. ແລ້ວກະຫຼາຍຄົນອາດຈະສົງໄສວ່າເປັນຫຍັງເວລາໜຶ້ງສຸກແລ້ວ ແບບມັນເຢັນ ມັນຈະແຂງ. ອັນນີ້ບໍ່ຕ້ອງຕົກໃຈດອກ ເພາະວ່າການທີ່ເຮັດຂະໜົມແໜບ ເຮົາຕ້ອງໃຊ້ແປ້ງເຂົ້າໜຽວເຮັດ ມັນເປັນເລື່ອງທຳມະດາຢູ່ແລ້ວ. ແຕ່ວ່າກ່ອນເຮົາຈະກິນ ເຮົາກໍມາອຸ່ນອີກ ມັນກະຍັງນຸ້ມ ຍັງແຊບຄືເກົ່າ ເພາະວ່າຂ້ອຍກໍມັກເຮັດກິນປະຈຳ ແລະ ຂ້ອຍເຮັດໃສ່ຊ່ອງຟຣີດ. ບາງຄົນອາດຈະສົງໄສວ່າແມ່ນບໍ່ຂະໜົມທຽນ ເພາະເປັນພາສາໄທເນາະ ອັນດຽວກັນຫັ້ນລະ ຕ່າງແຕ່ວ່າວິທີການເຮັດບໍ່ຢາກຄືກັນ ແຕ່ວ່າອັນນີ້ກໍຄືຂະໜົມແໜບ ພາສາລາວເຂົາເອີ້ນ ຄືເຂົາມັກເຮັດໃສ່ຕັກບາດ ໃສ່ຍາມມີງານບຸນເຂົ້າພັນສາ ອອກພັນສານີ້ນະ. ຫຼັງຈາກເຮົາຫໍ່ລຽບຮ້ອຍ ເຮົາກໍມາໜຶ້ງ ໜຶ້ງບໍ່ໄດ້ດົນດອກ ປະມານ 20 ນາທີນີ້ລະ ແລ້ວແຕ່ວ່າເຮົາໜຶ້ງຫຼາຍໜຶ້ງໜ້ອຍ ໄຟແຮງໆເລີຍໃຫ້ມັນຟົດ. ອັນນີ້ຄືມັນສຸກແລ້ວ ແລ້ວກະເຮົາກໍປະໄວ້ໃຫ້ມັນອຸ່ນຈັກໜ້ອຍໜຶ່ງກ່ອນ ເຮົາຈຶ່ງມາແກະ ບໍ່ຊັ້ນມັນກໍຈະອອກໜຽວໆຕິດຕອງໄດ໋. ບາງຄົນຖ້າເຂົາບໍ່ຢາກໃຫ້ມັນຕິດຕອງ ເຂົາກໍຈະທານ້ຳມັນໃນຕອງກ່ອນ ກ່ອນເຂົາຈະຫໍ່ ແຕ່ວ່າຂ້ອຍບໍ່ໄດ້ທາ ເພາະວ່າມັນໃນສ່ວນແປ້ງກໍຄືມີກະທິຢູ່ແລ້ວ ມັນບໍ່ຕິດນີ້ເດ້ ກໍໃຫ້ເບິ່ງ. ແຕ່ຖ້າເຮົາແກະຕອນຮ້ອນໆ ເພາະວ່າຕອນມັນຍັງຮ້ອນແລ້ວເຮົາກໍ ເຮົາມາແກະ ແປ້ງມັນກໍຍັງຢາກໜຽວເນາະ. ຕ້ອງປະໃຫ້ມັນຍັງອຸ່ນຈັກໜ້ອຍໜຶ່ງກ່ອນ ເຮົາມາແກະມັນກະງາມ. ເຫັນບໍ່ ວິທີເຮັດບໍ່ໄດ້ຍາກ ຜູ້ໃດກໍເຮັດໄດ້ ລອງເຮັດເດີ ແຊບໆ ບາຍບາຍ. ມາໆ ມາຊອຍນຳກັນ. ອໍ ແລ້ວກະລືມບອກໄປ ຖ້າວ່າອັນນີ້ນີ້ ຂະໜົມນີ້ນັ້ນນະ ຄືໄປແລ້ວລະກັບມາອີກ ສາມາດເກັບໄວ້ໃນຊ່ອງຟຣີດໄດ້ເດີ ແລ້ວກະກ່ອນເຮົາຈະເອົາມາກິນ ເຮົາກໍມາໜຶ້ງອຸ່ນໄດ້ຄືເກົ່າ ແຊບຄືເກົ່າ. ບາຍບາຍກ່ອນເດີ ບັດນີ້ ໄປແລ້ ໄປແທ້.